ສະບາຍດີ. ສຳລັບ EP ນີ້ ສຳລັບຄົນຂີ້ຄ້ານມັກງ່າຍ ແລ້ວກະມັກສະບາຍເນາະ, ໂຕນີ້ແມ່ນຜູ້ທີ່ວ່າບໍ່ມັກອ່ານ ບໍ່ມັກຫຍັງເນາະ, ແຕ່ວ່າເຮົາສາມາດທີ່ຈະເອົາເນື້ອໃນຕ່າງໆນີ້ເນາະ ມາເຮັດເປັນສຽງເວົ້າເນາະ ໃຫ້ເຮົາຟັງສະບາຍໆ. ໂຕນີ້ແມ່ນສະດວກທີ່ສຸດເນາະ ໃນສະໄໝ ຫຼືວ່າຍຸກຂອງ AI ນີ້ ແມ່ນເຮັດໃຫ້ເຮົາ ຊີວິດເຮົາງ່າຍຂຶ້ນ. ໂອເຄເນາະ ເຮົາມາເຂົ້າກັນເລີຍກ່ຽວກັບເລື່ອງ ສຳລັບຄົນຂີ້ຄ້ານທັງຫຼາຍກໍເຂົ້າມາໂຮມກັນຢູ່ນີ້ເລີຍເນາະ. ສຳລັບອາຈານເອງກໍແມ່ນຜູ້ໜຶ່ງຢູ່ໃນຫັ້ນ ກໍຖືວ່າເຮົາກໍເປັນພວກດຽວກັນເນາະ ທີ່ວ່າຈະຂີ້ຄ້ານອ່ານ ແຕ່ວ່າຢາກໄດ້ຄວາມຮູ້. ໂອເຄເນາະ ກ່ອນອື່ນເບິດກໍຕ້ອງແມ່ນເຂົ້າມາທີ່ Google ເນາະ, ເຂົ້າມາທີ່ Google ຂອງເຮົາແລ້ວ ເຂົ້າມາທີ່ Google AI Studio ເນາະ. ໂຕນີ້ ຮູບໂຕນີ້ເລີຍເນາະ ເປັນດອກໂຕນີ້ aistudio.google.com ເນາະ ຄລິກເຂົ້າໄປ. ມັນມີຫຼາຍເນາະ ແຕ່ວ່າບໍ່ຈຳເປັນ. ສຳລັບໜ້າຕ່າງຂອງ Google AI Studio ນີ້ແມ່ນກະຄ້າຍໆກັບແຊັດບອດທົ່ວໄປເລີຍເນາະ, ແຕ່ວ່າລາຍລະອຽດມັນຄ່ອນຂ້າງຫຼາຍເນາະ. ມີແຕ່ຈະເນັ້ນຕື່ມຢູ່ບ່ອນ ໂຕບ່ອນເລືອກສະໝອງຂອງມັນຫັ້ນແຫຼະເນາະ ຫຼືວ່າເລືອກຟັງຊັນຂອງມັນນີ້. ໂຕນີ້ມີໃຫ້ເຮົາເລືອກຫຼາຍຢ່າງເນາະ, ແຕ່ວ່າໂຕນີ້ໃຊ້ 2.5 Preview ຖ້າເປັນໄປໄດ້ກະຢາກໃຊ້ໂຕນີ້ກໍໄດ້ເນາະ. ໂຕນີ້ມັນເປັນໂຕໃໝ່ ໂຕນີ້ແມ່ນ Pro Preview 56 ນີ້ ໂຕນີ້. ໂອເຄ ອາຈານເລືອກເປັນໂຕນີ້ຊະເນາະ. ໂອເຄເນາະ ໂຕນີ້ລະແມ່ນ Narrative Speech Generation ເນາະ ໂຕນີ້. ໂອເຄ ສຳລັບໂຕນີ້ແມ່ນເຮົາຈະແບບໃຫ້ເວົ້າໂຕ້ຕອບກັນເນາະ, ແຕ່ວ່າເຮົາຈະມາເຂົ້າໂຕນີ້ເນາະ Single Speaker Audit ເນາະ Audio ເນາະ ປຶບ. ໂອເຄ ຫຼັງຈາກທີ່ເຮົາໄດ້ແລ້ວເນາະ ໂຕນີ້ເຮົາກໍມາ copy ເອົາຂໍ້ຄວາມເນາະ ທີ່ວ່າເຮົາຕ້ອງການ ຂໍ້ຄວາມທີ່ເຮົາຕ້ອງການເອົາໄປເປັນບົດທີ່ວ່າໃຫ້ AI ເວົ້າໃຫ້ເນາະ, ກໍຄືມາຄລິກໃສ່ຢູ່ນີ້ Start writing and paste here, paste text here to generate speech ເນາະ ປຶບ ນີ້ພາສາລາວ ກໍຄືໂຕນີ້ແມ່ນຫຍັງ 18 ເທັກນິກດີໆຂອງຄົນເກັ່ງເນາະ. ນີ້ຄືເຄັດລັບການສື່ສານທີ່ຄົນເກັ່ງໃຊ້ ເພື່ອໃຫ້ສິ່ງທີ່ເວົ້າເຂົ້າໃຈງ່າຍ ແລະ ມີປະສິດທິພາບ. ໂອເຄເນາະ ເຮົາຊິໃຊ້ AI ໃນການເປັນໂຕອ່ານໂຕນີ້ໃຫ້ຟັງຫັ້ນແຫຼະເນາະ. ຢູ່ບ່ອນ voice ນີ້ແມ່ນບໍ່ ບ່ອນເລືອກວ່າເຮົາຈະເອົາສຽງໃດເນາະ. ນີ້ມີຫຼາຍສຽງ ຢາກລອງຟັງເບິ່ງກໍໄດ້ເນາະ. Ready to build something awesome today? ນີ້ Ready to build something awesome today? Got a project in mind? What do you want to explore? ໂອເຄ ມີຫຼາຍເນາະ ແຕ່ວ່າກໍເລືອກເອົາເນາະ ວ່າເຮົາຈະເອົາສຽງໃດ. ໂອເຄ ອາຈານຂໍເລືອກເປັນສຽງຜູ້ຊາຍຂອງຊາລອນນີ້ເນາະ ໂຕນີ້ ປຶບ. ຫຼັງຈາກທີ່ເຮົາໄດ້ເທັກ ຫຼືວ່າເຮົາກຽມຂໍ້ມູນຫຍັງລຽບຮ້ອຍແລ້ວເນາະ ໂຕນີ້ແມ່ນໂຕທີ່ເຮົາຕ້ອງການເອົາໄປເປັນສຽງ voice ສຳລັບໄວ້ຟັງເນາະ. ກົດ run ເນາະ ປຶບ. 18 ເຕັກນິກດີໆຂອງຄົນເກັ່ງ. ນີ້ຄືເຄັດລັບການສື່ສານທີ່ຄົນເກັ່ງໃຊ້ ເພື່ອໃຫ້ສິ່ງທີ່ເວົ້າເຂົ້າໃຈງ່າຍ ແລະ ມີປະສິດທິພາບ. ໜຶ່ງ, ຮູ້ຈັກຜູ້ຟັງ. ກ່ອນຈະເວົ້າຫຍັງ, ລອງຄິດເບິ່ງວ່າຄົນທີ່ກຳລັງຟັງເຮົາຢູ່ນັ້ນມີຄວາມຮູ້ ຫຼື ຄວາມສົນໃຈໃນເລື່ອງນີ້ຫຼາຍນ້ອຍສ່ຳໃດ, ເພື່ອຈະໄດ້ປັບວິທີການເວົ້າໃຫ້ເຂົ້າກັບເຂົາ. ສອງ, ຕັ້ງເປົ້າໝາຍໃຫ້ຊັດເຈນ. ທຸກຄັ້ງທີ່ເຮົາເວົ້າ, ເຮົາຕ້ອງການໃຫ້ຄົນຟັງເຂົ້າໃຈຫຍັງ ຫຼື ຕ້ອງການໃຫ້ເຂົາເຮັດຫຍັງຫຼັງຈາກການຟັງເຮົາແລ້ວ. ສາມ, ໃຊ້ຄຳທີ່ງ່າຍທີ່ສຸດ. ຫຼີກລ່ຽງຄຳສັບທີ່ຊັບຊ້ອນ ຫຼື ປະໂຫຍກທີ່ຫຼູຫຼາເກີນໄປ. ເລືອກໃຊ້ຄຳທີ່ທຸກຄົນເຂົ້າໃຈໄດ້ທັນທີ. ສີ່, ເວົ້າໃຫ້ຊ້າລົງໜ້ອຍໜຶ່ງ. ການເວົ້າດ້ວຍຈັງຫວະທີ່ເໝາະສົມ ຈະຊ່ວຍໃຫ້ທັງຕົວເຮົາ ແລະ ຄົນຟັງມີເວລາປະມວນຜົນຂໍ້ມູນ. ຫ້າ, ຢຸດພັກເປັນໄລຍະໆ. ການເວັ້ນຈັງຫວະສັ້ນໆໃນການເວົ້າ ຈະຊ່ວຍເນັ້ນຂໍ້ຄວາມສຳຄັນ ແລະ ເຮັດໃຫ້ຄົນຟັງບໍ່ຮູ້ສຶກເມື່ອຍ. ຫົກ, ເຮັດໃຫ້ເລື່ອງເປັນຮູບ. ເຄເນາະ ຫຼັງຈາກໄດ້ແລ້ວ ເຮົາກໍດາວໂຫຼດມາໃສ່ເລີຍເນາະ ດາວໂຫຼດມາເກັບໄວ້ໄດ້ເລີຍ ຕົວນີ້ ເອົາມາໃສ່ຊ່ອງ D ຂອງເຮົາແລ້ວ ເຮົາກໍເອົາໄວ້ ສາມາດກັອບປີ້ໄປໃສ່ USB ໃສ່ໃນລົດ ໃສ່ໃນອີ່ຫຍັງກໍໄດ້ເນາະ ເພື່ອໃຫ້ເຮົາໄດ້ຟັງສະບາຍເນາະ. ໂອເຄ ຕົວນີ້ແມ່ນ 18 ເທັກນິກເນາະ 18 ເທັກນິກ ສະມາດເຕີ. ໂອເຄ ໂອເຄເນາະ ຄິດວ່າກະໂຕນີ້ຄືຊິຫຼາຍຄົນກະຄືຊິສົນໃຈເນາະ ແລະ ສຳລັບໂຕນີ້ແມ່ນອັນ ລືມບອກໄປວ່າກ່ຽວກັບເລື່ອງສະໄຕຂອງ instruction ນີ້ເນາະ ໂຕນີ້ແມ່ນອັນການອ່ານແບບໃຫ້ເປັນສຽງແຮງ ແລ້ວກະເປັນຄວາມອົບອຸ່ນ ແລ້ວກະ friendly tone ເນາະ ເຮົາສາມາດເພີ່ມເຕີມໄດ້ເນາະ ວ່າເຮົາຕ້ອງການແບບມ່ວນຊື່ນບໍ່ ຕ້ອງການແບບໃຫ້ມັນຕື່ນເຕັ້ນເນາະ ຫຼືວ່າຕ້ອງການແບບເປັນຕາຢ້ານບໍ ຫຼືວ່າອີ່ຫຍັງກໍໄດ້ເນາະ ຂຶ້ນນຳເຮົາຕ້ອງການ. ໂຕນີ້ແມ່ນອັນເຮົາບໍ່ຕ້ອງໄປອ່ານເອງກໍໄດ້ ແລະ ໂຕນີ້ໃຫ້ມັນອັນບັນຍາຍໃຫ້ເຮົາ. ສຳລັບຄລິບດີໆແບບນີ້ກໍຂໍໃຫ້ທຸກຄົນເປັນກຳລັງໃຈໃຫ້ກັນ ແລ້ວກໍຊ່ວຍກົດໄລກົດແຊ ຖ້າວ່າມີຫຍັງສົນໃຈເພີ່ມເຕີມເນາະ ກໍສາມາດອິນບັອກມາຖາມ ແລ້ວກໍ ຫຼືວ່າຕິດຕໍ່ໄດ້ເນາະ ທາງເພຈ ທາງຊ່ອງທາງຕິດຕໍ່ຂອງເຮົາເນາະ. ໂຕນີ້ ຖ້າວ່າຄລິບນີ້ມີປະໂຫຍດ ແລ້ວກະເຮັດໃຫ້ເຮົາໄດ້ຮັບຄວາມຮູ້ ກໍຂໍໃຫ້ກົດໄລກົດແຊ ແລ້ວກະເປັນກຳລັງໃຈໃຫ້ກັນເນາະ. ຂໍຂອບໃຈ.